ລາຍການພາກຂ່າວພາຍໃນແຂວງ. ທີ່ນີ້ວິທະຍຸແຂວງຜົ້ງສາລີ. ຕໍ່ໄປເຊີນທ່ານຮັບຟັງຂ່າວເດັ່ນປະຈຳອາທິດ ທີ່ມີຫົວຂໍ້ຂ່າວພ້ອມເນື້ອໃນດັ່ງຕໍ່ໄປນີ້. ຄະນະກວດກາພັກລັດແຂວງຜົ້ງສາລີປະກາດຍົກຍ້າຍ ແລະ ແຕ່ງຕັ້ງພະນັກງານນຳພາຄຸ້ມຄອງ. ພິທີປະກາດຍົກຍ້າຍ ແລະ ແຕ່ງຕັ້ງພະນັກງານນຳພາຄຸ້ມຄອງ ຄະນະກວດກາພັກ, ອົງການກວດກາລັດ ແລະ ຕ້ານການສໍ້ລາດບັງຫຼວງແຂວງຜົ້ງສາລີ ໄດ້ຈັດຂຶ້ນໃນຕອນບ່າຍຂອງວັນທີ 11 ກຸມພາ 2026 ທີ່ຫ້ອງປະຊຸມຊັ້ນ 3 ສຳນັກງານປົກຄອງແຂວງ ໂດຍການເປັນປະທານຂອງສະຫາຍປະລິນຍາເອກ ວັນໄຊ ສຸກສັນ ກຳມະການປະຈຳພັກແຂວງ, ປະທານຄະນະກວດກາພັກແຂວງ, ປະທານອົງການກວດກາລັດ ແລະ ຕ້ານການສໍ້ລາດບັງຫຼວງແຂວງຜົ້ງສາລີ, ມີບັນດາສະຫາຍຮອງປະທານກວດກາພັກລັດແຂວງ, ຕາງໜ້າຄະນະຈັດຕັ້ງແຂວງ ແລະ ພະນັກງານລັດຖະກອນພາຍໃນຄະນະກວດກາພັກລັດແຂວງເຂົ້າຮ່ວມ. ໃນພິທີ, ຕາງໜ້າຄະນະຈັດຕັ້ງແຂວງໄດ້ຂຶ້ນຜ່ານມະຕິຕົກລົງຂອງຄະນະປະຈຳພັກແຂວງຜົ້ງສາລີ ເລກທີ 61/ຄພຄພລ ລົງວັນທີ 3 ກຸມພາ 2026 ວ່າດ້ວຍການຍົກຍ້າຍພະນັກງານໄປຢູ່ຂະແໜງການອື່ນພາຍໃນແຂວງ, ໂດຍຕົກລົງຍົກຍ້າຍສະຫາຍ ສິງໄຊ ຄັນທະສັກ ຮອງປະທານອົງການກວດກາລັດແຂວງ ໄປປະຈຳການຢູ່ໂຮງຮຽນການເມືອງ ແລະ ການປົກຄອງແຂວງຜົ້ງສາລີ. ຜ່ານມະຕິຕົກລົງຂອງຄະນະປະຈຳພັກແຂວງຜົ້ງສາລີ ເລກທີ 66/ຄພຄພລ ລົງວັນທີ 6 ກຸມພາ 2026 ວ່າດ້ວຍການແຕ່ງຕັ້ງພະນັກງານດຳລົງຕຳແໜ່ງບໍລິຫານ, ໂດຍຕົກລົງແຕ່ງຕັ້ງສະຫາຍ ອະນຸສິດ ພົມມະສິດ ຮອງຫົວໜ້າຂະແໜງກວດກາລັດ ຂຶ້ນເປັນຫົວໜ້າຂະແໜງກວດກາລັດ ແລະ ຕິດຕາມກວດກາການປະຕິບັດຜົນການກວດກາ, ສະຫາຍ ນາງ ເພັດສະຫວັນ ກັນຕິພົມ ວິຊາການຂະແໜງບໍລິຫານ ຂຶ້ນເປັນຮອງຫົວໜ້າຂະແໜງກວດກາລັດ ແລະ ຕິດຕາມກວດກາການປະຕິບັດຜົນການກວດກາ, ສະຫາຍ ນາງ ບົວຈັນ ໜໍ່ພະຈັນ ວິຊາການຂະແໜງບໍລິຫານ ເປັນຮອງຫົວໜ້າຂະແໜງບໍລິຫານຈັດຕັ້ງ ແລະ ຄົ້ນຄວ້າສັງລວມ, ສະຫາຍ ພູເງິນ ສຸກສະຫວັນ ວິຊາການຂະແໜງຕ້ານ ແລະ ສອບສວນການສໍ້ລາດບັງຫຼວງ ຂຶ້ນເປັນຮອງຫົວໜ້າຂະແໜງຕ້ານ ແລະ ສອບສວນການສໍ້ລາດບັງຫຼວງ, ສະຫາຍ ບຸນເຮືອງ ວິໄລເກດ ວິຊາການຂະແໜງກວດກາລັດ ເປັນຮອງຫົວໜ້າຂະແໜງກວດກາລັດ ແລະ ຕິດຕາມກວດກາການປະຕິບັດຜົນການກວດກາ, ສະຫາຍ ນາງ ຄອນຄຳ ແສງເມືອງ ວິຊາການຂະແໜງກວດກາພັກ ຂຶ້ນເປັນຮອງຫົວໜ້າຂະແໜງກວດກາພັກ, ສະຫາຍ ທອງວິນ ອຸແສງຄຳ ວິຊາການຂະແໜງຄົ້ນຄວ້າຄຳຮ້ອງຄຳສະເໜີ ຂຶ້ນເປັນຮອງຫົວໜ້າຂະແໜງຄົ້ນຄວ້າຄຳຮ້ອງຄຳສະເໜີ. ຜູ້ຮັບສະໝັກເລືອກຕັ້ງເປັນສະມາຊິກສະພາແຫ່ງຊາດຊຸດທີ 10 ປະຈຳເຂດເລືອກຕັ້ງທີ 2 ແຂວງຜົ້ງສາລີ ໂຄສະນາຫາສຽງຢູ່ເມືອງສຳພັນ. ວັນທີ 10 ກຸມພາ 2026 ຂະບວນການລົງຫາສຽງຂອງບັນດາຜູ້ສະໝັກເລືອກຕັ້ງເປັນສະມາຊິກສະພາແຫ່ງຊາດຊຸດທີ 10 ປະຈຳເຂດເລືອກຕັ້ງທີ 2 ແຂວງຜົ້ງສາລີ ລົງເຄື່ອນໄຫວ ແລະ ສະເໜີຕົວໂຄສະນາຫາສຽງຢູ່ເມືອງສຳພັນ, ຊຶ່ງເປັນເມືອງທີ 2 ແລະ ເປັນຈຸດທຳອິດຂອງເມືອງສຳພັນ ໃນການລົງໂຄສະນາຫາສຽງ ໂດຍການນຳພາຂອງທ່ານ ພົນຕີ ສົມພອນ ມິດຕະພອນ ກຳມະການສູນກາງພັກ, ເລຂາພັກແຂວງຜົ້ງສາລີ, ຜູ້ຮັບສະໝັກເລືອກຕັ້ງສະມາຊິກສະພາແຫ່ງຊາດຊຸດທີ 10 ນຳເບີ 1 ປະຈຳເຂດເລືອກຕັ້ງທີ 2 ແຂວງຜົ້ງສາລີ, ພ້ອມດ້ວຍບັນດາທ່ານຜູ້ຮັບສະໝັກສະມາຊິກສະພາແຫ່ງຊາດຈຳນວນເກົ້າທ່ານ, ຍິງສອງທ່ານ, ໂດຍການຕ້ອນຮັບຂອງທ່ານ ນຸດ ໄຊຍະວົງ ຮອງເລຂາພັກເມືອງ, ປະທານຄະນະກຳມະການປົກຄອງເມືອງ, ພ້ອມດ້ວຍຄະນະການນຳຂັ້ນເມືອງ, ພະນັກງານລັດຖະກອນ, ທະຫານ, ຕຳຫຼວດອ້ອມຂ້າງເມືອງ, ອົງການປົກຄອງບ້ານ, ຕະຫຼອດຮອດປະຊາຊົນຜູ້ມີສິດປ່ອນບັດເລືອກຕັ້ງສອງບ້ານຄື ບ້ານນາໄຊ ແລະ ບ້ານນາ ເຂົ້າຮ່ວມຮັບຟັງຢ່າງຫຼວງຫຼາຍ. ການລົງເຄື່ອນໄຫວສະເໜີຕົວ ແລະ ໂຄສະນາຫາສຽງຜູ້ຮັບສະໝັກເປັນສະມາຊິກສະພາແຫ່ງຊາດຊຸດທີ 10 ປະຈຳເຂດເລືອກຕັ້ງທີ 2 ແຂວງຜົ້ງສາລີຄັ້ງນີ້ ແມ່ນເພື່ອເປັນການສືບຕໍ່ປະຕິບັດພາລະບົດບາດ, ສິດ ແລະ ໜ້າທີ່ຂອງສະພາແຫ່ງຊາດໃຫ້ມີລັກສະນະຕໍ່ເນື່ອງ, ເພື່ອປະກອບສ່ວນເຂົ້າໃນພາລະກິດປ່ຽນແປງໃໝ່ຂອງພັກ ຢູ່ໃນໄລຍະການປົກປັກຮັກສາ ແລະ ສ້າງສາພັດທະນາປະເທດຊາດໃຫ້ຈະເລີນເຂັ້ມແຂງຂຶ້ນເລື້ອຍໆ. ການລົງໂຄສະນາຫາສຽງຂອງຜູ້ແທນຮັບສະໝັກເລືອກຕັ້ງເປັນສະມາຊິກສະພາແຫ່ງຊາດຊຸດທີ 10 ຄັ້ງນີ້ ແມ່ນເຫດການການເມືອງ, ເຫດການປະຫວັດສາດທີ່ສຳຄັນທີ່ສຸດຂອງລະບອບປະຊາທິປະໄຕ, ເພື່ອໃຫ້ປະຊາຊົນໄດ້ມີໂອກາດໃຊ້ສິດເລືອກເອົາຜູ້ແທນຂອງຕົນໄປດຳລົງຕຳແໜ່ງຢູ່ສະພາ ເປັນອົງການຕົວແທນແຫ່ງສິດ ແລະ ຜົນປະໂຫຍດອັນຊອບທຳຂອງປະຊາຊົນລາວບັນດາເຜົ່າ, ເລືອກເອົາຜູ້ທີ່ມີຄວາມຮູ້ຄວາມສາມາດ, ມີມາດຕະຖານເງື່ອນໄຂຄົບຖ້ວນຢ່າງແທ້ຈິງ. ບັນດາທ່ານຜູ້ສະໝັກຮັບເລືອກຕັ້ງສະມາຊິກສະພາແຫ່ງຊາດຊຸດທີ 10 ແຂວງຜົ້ງສາລີ ມີຈຳນວນທັງໝົດ 10 ທ່ານ, ຍິງສອງທ່ານ. ໃນນີ້ ຕົວແທນຈາກສູນກາງສອງທ່ານ, ຈາກຂັ້ນແຂວງແປດທ່ານ, ອາຍຸສູງສຸດ 68 ປີ, ຕ່ຳສຸດ 41 ປີ, ອາຍຸສະເລ່ຍ 54 ປີ. ຈາກນັ້ນ ບັນດາທ່ານຜູ້ສະໝັກສະມາຊິກສະພາແຫ່ງຊາດຈຳນວນທັງໝົດ 10 ທ່ານ, ນັບຕັ້ງແຕ່ນຳເບີ 1 ຈົນເຖິງນຳເບີ 10 ກໍໄດ້ສະເໜີປະຫວັດໂດຍຫຍໍ້ກ່ຽວກັບການເຄື່ອນໄຫວ ແລະ ໜ້າທີ່ຄວາມຮັບຜິດຊອບໃນແຕ່ລະໄລຍະ ແລະ ຄວາມມຸ່ງຫວັງແນວຄວາມຄິດຂອງຕົນເອງ ທີ່ຈະນຳພາສ້າງສາພັດທະນາແຂວງຜົ້ງສາລີໃນຕໍ່ໜ້າ ໃຫ້ມີຄວາມຈະເລີນຮຸ່ງເຮືອງສີວິໄລ. ທັງນີ້ເພື່ອໃຫ້ຜູ້ມີສິດເລືອກຕັ້ງໄດ້ຮັບຮູ້ ແລະ ນຳໄປພິຈາລະນາ ສຸມຈິດສຸມໃຈໃຊ້ສິດຂອງຕົນປ່ອນບັດ ຄັດເລືອກເອົາບຸກຄົນທີ່ມີມາດຕະຖານ ແລະ ເງື່ອນໄຂກວ່າໝູ່ ແລະ ສາມາດເປັນຕົວແທນຂອງປະຊາຊົນບັນດາເຜົ່າ, ປົກປ້ອງສິດຜົນປະໂຫຍດຂອງປະຊາຊົນໂດຍປະຊາຊົນ ແລະ ເພື່ອປະຊາຊົນຢ່າງແທ້ຈິງ. ພ້ອມກັນນັ້ນ, ຜູ້ຮັບສະໝັກເປັນສະມາຊິກສະພາແຫ່ງຊາດຊຸດທີ 10 ປະຈຳເຂດເລືອກຕັ້ງທີ 2 ແຂວງຜົ້ງສາລີ ຍັງໄດ້ໃຫ້ຄຳໝັ້ນສັນຍາວ່າ ຖ້າຫາກໄດ້ເລືອກເຂົ້າເປັນສະມາຊິກສະພາແຫ່ງຊາດຊຸດທີ 10 ແມ່ນພ້ອມແລ້ວທີ່ຈະປະຕິບັດຕາມສິດ ແລະ ໜ້າທີ່ ພາລະບົດບາດຂອງຕົນເອງໃນຖານະເປັນຕົວແທນແຫ່ງສິດຜົນປະໂຫຍດຂອງປະຊາຊົນ ແລະ ຈະນຳເອົາບັນດາບັນຫາຕ່າງໆຂອງປະຊາຊົນຢູ່ທ້ອງຖິ່ນສະເໜີຕໍ່ກອງປະຊຸມສະພາແຫ່ງຊາດແຕ່ລະສະໄໝ. ພ້ອມນັ້ນກໍຍັງຈະໄດ້ສະເໜີ ແລະ ປັບປຸງແກ້ໄຂບັນດານິຕິກຳ ກົດໝາຍຕ່າງໆ, ພິຈາລະນາຕົກລົງບັນຫາຕ່າງໆຂອງຊາດຂອງທ້ອງຖິ່ນ. ສຳລັບເມືອງສຳພັນມີຈຸດປ່ອນບັດເລືອກຕັ້ງສະມາຊິກສະພາແຫ່ງຊາດຊຸດທີ 10 ແລະ ສະພາປະຊາຊົນແຂວງຊຸດທີ 5 ລວມມີ 33 ຈຸດປ່ອນບັດ, ມີຕູ້ປ່ອນບັດເຄື່ອນທີ່ 62 ໜ່ວຍ, ຜູ້ມີສິດປ່ອນບັດທັງໝົດ 12,416 ຄົນ, ຍິງ 5,835 ຄົນ. ພະແນກສຶກສາທິການ ແລະ ກິລາແຂວງຜົ້ງສາລີ ຈັດພິທີການສອບເສັງນັກຮຽນເກັ່ງສາຍສາມັນສຶກສາທົ່ວແຂວງ ປະຈຳສົກຮຽນ 2025 ຫາ 2026 ໃນຕອນເຊົ້າຂອງວັນທີ 11 ຫາ 12 ກຸມພາ 2026 ທີ່ສະໂມສອນເມືອງບຸນເໜືອ ແຂວງຜົ້ງສາລີ ໄດ້ຈັດຕັ້ງສອບເສັງແຂ່ງຂັນນັກຮຽນເກັ່ງສາຍສາມັນສຶກສາ ປະຈຳສົກຮຽນ 2025 ຫາ 2026 ຂຶ້ນຢ່າງເປັນທາງການ. ການສອບເສັງແຂ່ງຂັນລວມມີຊັ້ນປະຖົມສຶກສາຄັ້ງທີ 17, ຊັ້ນມັດທະຍົມສຶກສາຕອນຕົ້ນຄັ້ງທີ 16 ແລະ ຊັ້ນມັດທະຍົມສຶກສາຕອນປາຍຄັ້ງທີ 15 ໂດຍໃຫ້ກຽດເຂົ້າຮ່ວມເປັນປະທານຂອງທ່ານ ໄຊຄຳ ຍິນສົມບັດ ຄະນະພັກຮາກຖານ, ຮອງຫົວໜ້າພະແນກສຶກສາທິການ ແລະ ກິລາແຂວງ, ມີບັນດາທ່ານຄະນະຮັບຜິດຊອບຂັ້ນແຂວງ, ຂັ້ນເມືອງ ແລະ ນ້ອງນັກຮຽນຕົວແທນ ນັກຮຽນເກັ່ງສາຍສາມັນສຶກສາຈາກເຈັດເມືອງທົ່ວແຂວງເຂົ້າຮ່ວມທັງໝົດ 114 ທ່ານ, ຍິງ 62 ທ່ານ. ໃນພິທີຄະນະຮັບຜິດຊອບໄດ້ຂຶ້ນຜ່ານຂໍ້ຕົກລົງຂອງທ່ານຫົວໜ້າພະແນກສຶກສາທິການ ແລະ ກິລາແຂວງ ວ່າດ້ວຍການອະນຸຍາດຈັດຕັ້ງການສອບເສັງນັກຮຽນເກັ່ງລະດັບແຂວງ ສະບັບເລກທີ 434/ສກຄ ລົງວັນທີ 4 ມັງກອນ 2026. ຈາກນັ້ນທ່ານ ສີສຸພັນ ທຸມມະລາ ຫົວໜ້າຂະແໜງສາມັນສຶກສາ ໄດ້ຂຶ້ນຜ່ານບົດລາຍງານການກະກຽມຄວາມພ້ອມໃນການຈັດຕັ້ງສອບເສັງແຂ່ງຂັນນັກຮຽນເກັ່ງ, ຊຶ່ງທ່ານໄດ້ລາຍງານໃຫ້ຮູ້ວ່າ ທົ່ວແຂວງມີໂຮງຮຽນສາມັນສຶກສາທັງໝົດ 448 ແຫ່ງ, ມີເອກະຊົນສາມແຫ່ງ, ມີນັກຮຽນທັງໝົດຈຳນວນ 20,957 ຄົນ, ຍິງ 10,021 ຄົນ. ໂຮງຮຽນມັດທະຍົມຕອນຕົ້ນມີ 35 ແຫ່ງ, ເອກະຊົນສອງແຫ່ງ. ຕົ້ນປີມີນັກຮຽນທັງໝົດ 10,929 ຄົນ, ຍິງ 5,408 ຄົນ ແລະ ໂຮງຮຽນມັດທະຍົມສົມບູນມີ 18 ແຫ່ງ, ມີນັກຮຽນທັງໝົດ 3,325 ຄົນ, ຍິງ 1,663 ຄົນ. ການຈັດຕັ້ງການສອບເສັງແຂ່ງຂັນນັກຮຽນເກັ່ງສາຍສາມັນສຶກສາລະດັບແຂວງ ປະຈຳສົກຮຽນ 2025 ຫາ 2026 ມີນັກຮຽນເກັ່ງຊັ້ນປະຖົມສຶກສາ 21 ນ້ອງ, ຍິງ 14 ນ້ອງ, ນັກຮຽນເກັ່ງຊັ້ນມັດທະຍົມຕອນຕົ້ນ 28 ນ້ອງ, ຍິງ 19 ນ້ອງ, ນັກຮຽນເກັ່ງຊັ້ນມັດທະຍົມຕອນປາຍ 28 ນ້ອງ, ຍິງ 14 ນ້ອງ, ລວມນັກຮຽນເກັ່ງທັງໝົດ 77 ນ້ອງ, ຍິງ 47 ນ້ອງ ແລະ ມີວິຊາທີ່ສອບເສັງຊັ້ນປະຖົມສຶກສາ ປ.5 ແມ່ນສາມວິຊາຄື ວິຊາພາສາລາວ, ວິຊາຄະນິດສາດ, ວິຊາວິທະຍາສາດ ແລະ ສິ່ງແວດລ້ອມ. ຊັ້ນມັດທະຍົມຕອນຕົ້ນ ມ.4 ແລະ ຕອນປາຍ ມ.7 ມີສີ່ວິຊາຫຼັກຄື ວິຊາພາສາລາວ, ວັນນະຄະດີ, ຄະນິດສາດ, ເຄມີສາດ ແລະ ຟີຊິກສາດ. ພ້ອມດຽວກັນນີ້, ຄະນະຮັບຜິດຊອບການສອບເສັງຂັ້ນແຂວງ ໄດ້ຜ່ານກົດລະບຽບຂອງນັກສອບເສັງ ເພື່ອໃຫ້ການຈັດຕັ້ງປະຕິບັດສອບເສັງມີຄວາມຖືກຕ້ອງ, ໂປ່ງໃສ ແລະ ເປັນທຳ. ໃນໂອກາດນີ້ ປະທານພິທີໄດ້ໂອ້ລົມ ແລະ ຮຽກຮ້ອງໃຫ້ຄະນະຮັບຜິດຊອບທຸກພາກສ່ວນ ແລະ ຕົວແທນນັກສອບເສັງທຸກຊັ້ນ ຈົ່ງຈັດຕັ້ງປະຕິບັດການສອບເສັງຕາມກົດລະບຽບທີ່ວາງອອກຢ່າງເຂັ້ມງວດ, ໂດຍສະເພາະແມ່ນກຳມະການຍາມຫ້ອງສອບເສັງ, ຄະນະຮັບຜິດຊອບກວດບົດສອບເສັງແຕ່ລະວິຊາ, ພ້ອມກັນຍົກສູງຄວາມຮັບຜິດຊອບຕໍ່ສິດ ແລະ ໜ້າທີ່ຂອງຕົນຢ່າງເຂັ້ມງວດ, ເພື່ອເຮັດໃຫ້ການສອບເສັງຄັ້ງນີ້ມີຜົນສຳເລັດຢ່າງມີຄຸນນະພາບຕາມຈຸດປະສົງ ແລະ ລະດັບຄາດໝາຍທີ່ວາງໄວ້. ຈາກນັ້ນ ປະທານພິທີ ແລະ ຄະນະຮັບຜິດຊອບການສອບເສັງ ພ້ອມດ້ວຍຄູນຳພານັກຮຽນຈາກແຕ່ລະເມືອງ ໄດ້ສ່ອງໜ້າກັບນັກສອບເສັງທັງໝົດ, ຕັດຫົວບົດສອບເສັງດ້ວຍຄວາມໂປ່ງໃສ ແລະ ຈັດຕັ້ງປະຕິບັດການສອບເສັງຢ່າງເປັນທາງການ. ຜູ້ຮັບສະໝັກເລືອກຕັ້ງເປັນສະມາຊິກສະພາແຫ່ງຊາດຊຸດທີ 10 ປະຈຳເຂດເລືອກຕັ້ງທີ 2 ແຂວງຜົ້ງສາລີ ສືບຕໍ່ໂຄສະນາຫາສຽງຢູ່ເມືອງຂວາ. ວັນທີ 12 ກຸມພາ 2026 ຂະບວນການລົງຫາສຽງຂອງບັນດາຜູ້ສະໝັກເລືອກຕັ້ງເປັນສະມາຊິກສະພາແຫ່ງຊາດຊຸດທີ 10 ປະຈຳເຂດເລືອກຕັ້ງທີ 2 ແຂວງຜົ້ງສາລີ ລົງເຄື່ອນໄຫວສະເໜີຕົວ ແລະ ໂຄສະນາຫາສຽງຢູ່ສະໂມສອນໃຫຍ່ຂອງເມືອງຂວາ, ຊຶ່ງເປັນເມືອງທີສາມ ແລະ ເປັນຈຸດທຳອິດຂອງເມືອງ, ໂດຍການນຳພາຂອງທ່ານ ພົນຕີ ສົມພອນ ມິດຕະພອນ ກຳມະການສູນກາງພັກ, ເລຂາພັກແຂວງຜົ້ງສາລີ, ຜູ້ສະໝັກຮັບເລືອກຕັ້ງສະມາຊິກສະພາແຫ່ງຊາດຊຸດທີ 10 ນຳເບີ 1 ປະຈຳເຂດເລືອກຕັ້ງທີ 2 ແຂວງຜົ້ງສາລີ, ພ້ອມດ້ວຍບັນດາທ່ານຜູ້ສະໝັກສະມາຊິກສະພາແຫ່ງຊາດ ຈຳນວນທັງໝົດເກົ້າທ່ານ, ຍິງສອງທ່ານ. ເຂົ້າຮ່ວມຕິດຕາມມີທ່ານ ດອນ ໄພວົງ ຮອງຫົວໜ້າຄະນະຈັດຕັ້ງສູນກາງພັກ, ຄະນະກຳມະການເລືອກຕັ້ງລະດັບຊາດ, ພ້ອມດ້ວຍຄະນະທີມງານຈາກສູນກາງ. ໂອກາດນີ້ໄດ້ຮັບການຕ້ອນຮັບຈາກທ່ານ ຄຳໄລ ສຸດທິພອນ ຮອງເລຂາພັກເມືອງ, ປະທານຄະນະກຳມະການປົກຄອງເມືອງ, ພ້ອມດ້ວຍຄະນະການນຳຂັ້ນເມືອງ, ພະນັກງານລັດຖະກອນ, ທະຫານ, ຕຳຫຼວດອ້ອມຂ້າງເມືອງ, ອົງການປົກຄອງບ້ານ ເຂົ້າຮ່ວມທັງໝົດ 398 ທ່ານ, ຍິງ 133 ທ່ານ. ເມືອງຂວາປະກອບມີ 93 ບ້ານ, ມີເກົ້າກຸ່ມບ້ານ, ມີ 15 ບ້ານຂຶ້ນກັບເທດສະບານເມືອງ, ມີ 5,937 ຄົວເຮືອນ, ມີ 7,462 ຄອບຄົວ. ພາຍໃນເມືອງມີປະຊາກອນຈຳນວນ 30,797 ຄົນ, ຍິງ 15,025 ຄົນ, ມີຜູ້ທີ່ມີອາຍຸ 18 ປີຂຶ້ນໄປ ແລະ ມີສິດປ່ອນບັດເລືອກຕັ້ງຕາມສຳມະໂນຄົວ ມີທັງໝົດ 18,690 ຄົນ, ຍິງ 8,882 ຄົນ. ໃນນັ້ນ, ຈຳນວນທີ່ປ່ອນບັດຢູ່ພາຍໃນເມືອງມີທັງໝົດ 13,103 ຄົນ, ຍິງ 6,253 ຄົນ. ຈຳນວນທີ່ຈະໄປປ່ອນຢູ່ບ່ອນອື່ນມີທັງໝົດ 2,496 ຄົນ, ຍິງ 1,528 ຄົນ ແລະ ຜູ້ທີ່ມີສຳມະໂນຄົວຢູ່ບ່ອນອື່ນມາປ່ອນຢູ່ເມືອງມີທັງໝົດ 3,091 ຄົນ, ຍິງ 1,101 ຄົນ, ຊຶ່ງໄດ້ກຳນົດຈຸດເລືອກຕັ້ງທັງໝົດ 33 ຈຸດ, ມີຕູ້ປ່ອນບັດເຄື່ອນທີ່ 66 ໜ່ວຍ. ບັນດາທ່ານຜູ້ສະໝັກຮັບເລືອກຕັ້ງສະມາຊິກສະພາແຫ່ງຊາດຊຸດທີ 10 ແຂວງຜົ້ງສາລີ ມີຈຳນວນທັງໝົດ 10 ທ່ານ, ຍິງສອງທ່ານ. ໃນນີ້ຕົວແທນຈາກສູນກາງສອງທ່ານ, ຈາກຂັ້ນແຂວງແປດທ່ານ, ອາຍຸສູງສຸດ 68 ປີ, ຕ່ຳສຸດ 41 ປີ, ອາຍຸສະເລ່ຍ 54 ປີ. ຈາກນັ້ນບັນດາທ່ານຜູ້ສະໝັກສະມາຊິກສະພາແຫ່ງຊາດຈຳນວນທັງໝົດ 10 ທ່ານ ໄດ້ສະເໜີປະຫວັດໂດຍຫຍໍ້ກ່ຽວກັບການເຄື່ອນໄຫວ ແລະ ໜ້າທີ່ຄວາມຮັບຜິດຊອບໃນແຕ່ລະໄລຍະ ແລະ ຄວາມມຸ່ງຫວັງແນວຄວາມຄິດຂອງຕົນເອງ ທີ່ຈະນຳພາສ້າງສາພັດທະນາແຂວງຜົ້ງສາລີໃນຕໍ່ໜ້າໃຫ້ມີຄວາມຈະເລີນຮຸ່ງເຮືອງສີວິໄລ. ທັງນີ້ເພື່ອໃຫ້ຜູ້ມີສິດເລືອກຕັ້ງໄດ້ຮັບຮູ້ ແລະ ນຳໄປພິຈາລະນາ ສຸມຈິດສຸມໃຈໃຊ້ສິດຂອງຕົນປ່ອນບັດຄັດເລືອກເອົາບຸກຄົນທີ່ມີມາດຖານ ແລະ ເງື່ອນໄຂກວ່າໝູ່ ແລະ ສາມາດເປັນຕົວແທນຂອງປະຊາຊົນບັນດາເຜົ່າ, ປົກປ້ອງສິດຜົນປະໂຫຍດຂອງປະຊາຊົນໂດຍປະຊາຊົນ ແລະ ເພື່ອປະຊາຊົນຢ່າງແທ້ຈິງ. ພ້ອມກັນນັ້ນ, ຜູ້ຮັບສະໝັກເປັນສະມາຊິກສະພາແຫ່ງຊາດຊຸດທີ 10 ປະຈຳເຂດເລືອກຕັ້ງທີ 2 ແຂວງຜົ້ງສາລີ ຍັງໄດ້ໃຫ້ຄຳໝັ້ນສັນຍາວ່າ ຖ້າຫາກໄດ້ເລືອກເອົາເປັນສະມາຊິກສະພາແຫ່ງຊາດຊຸດທີ 10 ແມ່ນພ້ອມແລ້ວທີ່ຈະປະຕິບັດຕາມສິດ ແລະ ໜ້າທີ່ພາລະບົດບາດຂອງຕົນເອງໃນຖານະເປັນຕົວແທນແຫ່ງສິດຜົນປະໂຫຍດຂອງປະຊາຊົນ ແລະ ຈະນຳເອົາບັນດາບັນຫາຕ່າງໆຂອງປະຊາຊົນຢູ່ທ້ອງຖິ່ນສະເໜີຕໍ່ກອງປະຊຸມສະພາແຫ່ງຊາດແຕ່ລະສະໄໝ. ພ້ອມນັ້ນກໍຍັງຈະໄດ້ສະເໜີ ແລະ ປັບປຸງແກ້ໄຂບັນດານິຕິກຳ, ກົດໝາຍຕ່າງໆ, ພິຈາລະນາຕົກລົງບັນຫາຕ່າງໆຂອງຊາດ, ຂອງທ້ອງຖິ່ນ, ທັງໄດ້ເຊີດຊູໃຫ້ຜູ້ມີສິດເລືອກຕັ້ງພ້ອມພາກັນອອກໄປໃຊ້ສິດປ່ອນບັດ ເລືອກຕັ້ງເອົາສະມາຊິກສະພາແຫ່ງຊາດ ແລະ ສະພາປະຊາຊົນແຂວງໃນວັນທີ 22 ກຸມພາ 2026 ໃຫ້ເປັນຂະບວນການຟົດຟື້ນ, ຖືການເລືອກຕັ້ງເປັນຄືກັບປາງບຸນໃຫຍ່ຂອງຊາດ, ດຳເນີນໄປດ້ວຍບັນຍາກາດເບີກບານມ່ວນຊື່ນ, ມີປະຊາທິປະໄຕຖືກຕ້ອງຕາມກົດໝາຍ, ເພື່ອຮັບປະກັນໃຫ້ການເລືອກຕັ້ງສະມາຊິກສະພາແຫ່ງຊາດຊຸດທີ 10 ບັນລຸຜົນສຳເລັດຕາມລະດັບຄາດໝາຍ 400% ທີ່ວາງໄວ້. ການລົງສະເໜີຕົວ ແລະ ໂຄສະນາຫາສຽງຜູ້ຮັບສະໝັກເປັນສະມາຊິກສະພາແຫ່ງຊາດ ແມ່ນຈະໄດ້ດຳເນີນຈົນຮອດວັນທີ 21 ກຸມພາ 2026 ຈຶ່ງຈະສຳເລັດ. ເລຂາພັກເມືອງຂວາ ພ້ອມດ້ວຍຄະນະທີມງານລົງຢ້ຽມຢາມ ແລະ ຊຸກຍູ້ການກໍ່ສ້າງໂຄງການພັດທະນາຊົນນະບົດໄລຍະ 4 ເສັ້ນທາງ 1328 ແລະ 1340. ໃນວັນທີ 6 ກຸມພາ 2026 ທ່ານ ສອນສະໜຸກ ສີສຸລາດ ກຳມະການພັກແຂວງ ເລຂາພັກເມືອງ, ທ່ານ ວົງເດືອນ ພູມມີທຳ ກຳມະການປະຈຳພັກເມືອງ, ຮອງປະທານຄະນະກຳມະການປົກຄອງເມືອງ, ຜູ້ຊີ້ນຳຂົງເຂດເສດຖະກິດຂັ້ນເມືອງ ແລະ ທ່ານ ອຸເດດ ມະນີວົງ ກຳມະການພັກເມືອງ, ຫົວໜ້າຫ້ອງການໂຍທາທິການ ແລະ ຂົນສົ່ງເມືອງຂວາ ພ້ອມດ້ວຍພາກສ່ວນທີ່ກ່ຽວຂ້ອງ ໄດ້ລົງຢ້ຽມຢາມ ແລະ ຊຸກຍູ້ການກໍ່ສ້າງໂຄງການພັດທະນາຊົນນະບົດໄລຍະທີ 4 ເສັ້ນທາງ 1328 ແລະ 1340 ເມືອງຂວາ, ໂຄງການພັດທະນາຊົນນະບົດໄລຍະທີ 4 ແຂວງຜົ້ງສາລີ ເປັນໂຄງການໜຶ່ງທີ່ຂຶ້ນກັບກົມຂົວທາງ, ເປັນທຶນຊ່ວຍເຫຼືອລ້າຈາກລັດຖະບານເຢຍລະມັນ ໂດຍຜ່ານທະນາຄານພັດທະນາ. ໂຄງການດັ່ງກ່າວແມ່ນເປັນໂຄງການພັດທະນາພື້ນຖານໂຄງລ່າງຂອງຂົງເຂດຊົນນະບົດ ເພື່ອແກ້ໄຂຄວາມທຸກຍາກຂອງປະຊາຊົນທີ່ຢູ່ອາໄສຢູ່ຂອບເຂດຊົນນະບົດ ແລະ ທັງເປັນເສັ້ນທາງເຊື່ອມຕໍ່ລະຫວ່າງບ້ານຫ້າເມືອງ, ບ້ານຫ້າບ້ານ, ເຊື່ອມຕໍ່ເສັ້ນທາງຫຼວງແຫ່ງຊາດເລກທີ 1B. ເປົ້າໝາຍຂອງໂຄງການເສັ້ນທາງເລກທີ 1328 ເລີ່ມແຕ່ແຍກທາງເລກທີ 1B ບ້ານກົກພ້າວ ຫາບ້ານພູສະຖິ ຄວາມຍາວ 14.6 ກິໂລແມັດ ແລະ ເສັ້ນທາງເລກທີ 1340 ເລີ່ມແຕ່ແຍກເລກທີ 1B ບ້ານບວມພັນ ຫາໂຮງຮຽນ ມຊ ບວມພັນ ຄວາມຍາວປະມານ 250 ແມັດ. ທັງສອງຈຸດແມ່ນຕັ້ງຢູ່ຈຸດບວມພັນ ເມືອງຂວາ ແຂວງຜົ້ງສາລີ. ເສັ້ນທາງເປົ້າໝາຍເລກທີ 1328 ແລະ 1340 ລວງຍາວທັງໝົດປະມານ 14.85 ກິໂລແມັດ. ມູນຄ່າສົມທົບຂອງແຂວງຜົ້ງສາລີ 5 ສ່ວນຮ້ອຍ, ເຈົ້າຂອງໂຄງການ ກົມຂົວທາງ ກະຊວງໂຍທາທິການ ແລະ ຂົນສົ່ງ, ຜູ້ຮັບເໝົາກໍ່ສ້າງ ບໍລິສັດໄຊນາຈຽງຊີ, ໄລຍະເວລາໃນການກໍ່ສ້າງ 24 ເດືອນ ແລະ ຊ່ວງຄ້ຳປະກັນ 24 ເດືອນ, ລວມເປັນ 48 ເດືອນ. ພ້ອມດຽວກັນນັ້ນ ຍັງໄດ້ລົງເບິ່ງການສຳຫຼວດທາງເວັ້ນຕົວເມືອງ ຈຸດກໍ່ສ້າງຂົວເບຕົງ ແຕ່ຈຸດບ້ານສົບກາຍ ຫາເທດສະບານເມືອງ. ຈຸດປະສົງກໍເພື່ອຢ້ຽມຢາມໂຄງການກໍ່ສ້າງໂຄງການພັດທະນາຊົນນະບົດໄລຍະ 4 ເສັ້ນທາງ 1328 ແລະ 1340 ເມືອງຂວາ ແລະ ລົງກະກຽມຜູ້ໃຫ້ທຶນຈະມາຢ້ຽມຢາມໃນທ້າຍເດືອນກຸມພາ 2026 ທີ່ຈະມາເຖິງນີ້. ໃນໂອກາດລົງເຄື່ອນໄຫວເຮັດວຽກໃນຄັ້ງນີ້, ທ່ານເລຂາພັກເມືອງໄດ້ມອບເງິນຈຳນວນ 5 ລ້ານກີບ ໃຫ້ໂຮງຮຽນ ມ.ຕົ້ນ ບວມພັນ ທະລຸເສັ້ນທາງເຂົ້າໂຮງຮຽນຕື່ມອີກ. ກອງປະຊຸມຄົບຄະນະບໍລິຫານງານສະຫະພັນນັກຮົບເກົ່າເມືອງບຸນໃຕ້ ຄັ້ງທີ 3 ສະໄໝທີ 5 ປະຈຳປີ 2025. ໃນຕອນເຊົ້າຂອງວັນທີ 6 ກຸມພາ 2026 ຜ່ານມານີ້, ທາງຄະນະບໍລິຫານງານສະຫະພັນນັກຮົບເກົ່າເມືອງບຸນໃຕ້ ໄດ້ຈັດກອງປະຊຸມຄົບຄະນະບໍລິຫານງານສະຫະພັນນັກຮົບເກົ່າຄັ້ງທີ 3 ສະໄໝທີ 5 ປະຈຳປີ 2025 ຂຶ້ນຢ່າງເປັນທາງການ ນະທີ່ສະໂມສອນໃຫຍ່ຂອງເມືອງ, ພາຍໃຕ້ການເປັນປະທານຂອງສະຫາຍພັນໂທ ບຸນສີ ໄຈຍະພົມມາ ປະທານສະຫະພັນນັກຮົບເກົ່າເມືອງ, ໃຫ້ກຽດເຂົ້າຮ່ວມຂອງສະຫາຍ ອຸ່ນແປງ ທຳມະໂນໄຊ ຮອງເລຂາພັກເມືອງ, ຜູ້ຊີ້ນຳວຽກງານອົງການຈັດຕັ້ງມະຫາຊົນຂັ້ນເມືອງ, ມີສະຫາຍພັນໂທ ສົມສັກ ອຸ່ນມີໄຊ ຮອງປະທານສະຫະພັນນັກຮົບເກົ່າແຂວງ, ມີບັນດາສະຫາຍຜູ້ຕາງໜ້າອົງການຈັດຕັ້ງມະຫາຊົນ, ອົງການພາຄີ, ຕະຫຼອດຮອດສະມາຊິກສະຫະພັນນັກຮົບເກົ່າ ເຂົ້າຮ່ວມທັງໝົດ 33 ສະຫາຍ, ຍິງຫ້າສະຫາຍ. ໃນກອງປະຊຸມ ສະຫາຍພັນໂທ ສີດາວ ສັນເສນາ ໄດ້ຜ່ານມະຕິຕົກລົງຂອງຄະນະປະຈຳພັກເມືອງ ວ່າດ້ວຍການອະນຸມັດດຳເນີນກອງປະຊຸມຄົບຄະນະບໍລິຫານງານສະຫະພັນນັກຮົບເກົ່າເມືອງ, ກອງປະຊຸມຄົບຄະນະບໍລິຫານງານສະຫະພັນນັກຮົບເກົ່າເມືອງບຸນໃຕ້ ຄັ້ງທີ 3 ສະໄໝທີ 5 ປະຈຳປີ 2025. ຈາກນັ້ນ, ສະຫາຍພັນໂທ ບຸນສີ ໄຈຍະພົມມາ ໄດ້ຂຶ້ນຜ່ານບົດສະຫຼຸບການຈັດຕັ້ງປະຕິບັດວຽກງານຂອງສະຫະພັນນັກຮົບເກົ່າເມືອງປະຈຳປີ 2025 ແລະ ທິດທາງແຜນການ 2026 ເຊິ່ງສະຫາຍໄດ້ໃຫ້ຮູ້ວ່າ ພາຍໃຕ້ການຊີ້ນຳນຳພາຂອງຄະນະພັກ, ອຳນາດການປົກຄອງບ້ານ ແລະ ສະມາຊິກນັກຮົບເກົ່າ ໄດ້ເອົາໃຈໃສ່ສຶກສາອົບຮົມການເມືອງແນວຄິດໃຫ້ພົນລະເມືອງພາຍໃນບ້ານ, ຄອບຄົວຂອງສະມາຊິກນັກຮົບເກົ່າ ໃຫ້ມີຄວາມສະຫງົບທາງດ້ານການເມືອງ, ມີຄວາມເປັນລະບຽບຮຽບຮ້ອຍທາງດ້ານສັງຄົມດີ, ມີສະມາຊິກນັກຮົບເກົ່າຫຼາຍຄອບຄົວ ກໍໄດ້ກາຍເປັນສະມາຊິກນັກຮົບເກົ່າ 3 ດີ 6 ຮັກສາ 80 ສ່ວນຮ້ອຍ ຫາ 90 ສ່ວນຮ້ອຍຂອງຄອບຄົວ ແລະ ມີຜົນສຳເລັດໃນການຈັດຕັ້ງປະຕິບັດວຽກງານປະຈຳປີ 2025. ໃນໄລຍະຜ່ານມາ, ຄະນະບໍລິຫານງານສະຫະພັນນົບເກົ່າໄດ້ຖືເອົາວຽກງານສຶກສາອົບຮົມການເມືອງແນວຄິດ, ວຽກງານໂຄສະນາອົບຮົມ, ວຽກງານຈັດຕັ້ງກວດກາ, ວຽກງານຫ້ອງການບໍລິຫານ, ວຽກງານອົງການຈັດຕັ້ງມະຫາຊົນ, ວຽກງານກໍ່ສ້າງເສດຖະກິດ, ແກ້ໄຂຊີວິດການເປັນຢູ່ ແລະ ວຽກງານຕ່າງປະເທດ. ພ້ອມກັນນີ້, ສະຫາຍໄດ້ຜ່ານບົດສຳຫຼວດການນຳພາລວມຕື່ມອີກ. ຈາກນັ້ນ, ທ່ານພັນໂທ ບຸນຈັນ ຈອມນະວົງສາ ຮອງປະທານສະຫະພັນນົບເກົ່າ ໄດ້ຂຶ້ນຜ່ານບົດສະຫຼຸບ ແລະ ທິດທາງການແຜນພັດທະນາເສດຖະກິດສັງຄົມ, ຊຶ່ງທ່ານໃຫ້ຮູ້ວ່າ ທົ່ວເມືອງປະກອບມີສະມາຊິກນັກຮົບເກົ່າທັງໝົດ 187 ສະຫາຍ, ຍິງ 14 ສະຫາຍ. ສະມາຊິກນັກຮົບເກົ່າສ່ວນຫຼາຍແມ່ນມີຄວາມຮັບຮູ້ ເຂົ້າໃຈຕໍ່ກັບແຜນພັດທະນາເສດຖະກິດສັງຄົມ, ເຮັດໃຫ້ສະມາຊິກນັກຮົບເກົ່າມີຄວາມຕື່ນຕົວຈັດຕັ້ງປະຕິບັດຕາມແນວທາງນະໂຍບາຍຂອງພັກ ແລະ ແຜນພັດທະນາເສດຖະກິດສັງຄົມຂອງຄະນະບໍລິຫານງານສະຫະພັນນົບເກົ່າເມືອງ, ແຂວງວາງອອກໄດ້ຮັບຜົນດີ. ສະມາຊິກນັກຮົບເກົ່າໄດ້ຮັບການພັດທະນາ, ເຮັດໃຫ້ຊີວິດການເປັນຢູ່ຂອງແຕ່ລະຄອບຄົວນັບມື້ດີຂຶ້ນເທື່ອລະກ້າວ. ມີຫຼາຍຄອບຄົວກໍກາຍເປັນຄອບຄົວຕົວແບບ. ໃນນີ້ມີຄອບຄົວເຮັດນາປູກເຂົ້າ, ຢາງພາລາ, ສວນອ້ອຍ, ໝາກເດືອຍ, ໝາກງາ, ໝາກແໜ່ງ, ໝາກຂ່າ, ລ້ຽງສັດນ້ອຍສັດໃຫຍ່. ໃນນີ້ລວມລາຍຮັບຈາກການປູກຝັງທັງໝົດ 13 ຕື້ກວ່າກີບ, ລາຍຮັບຈາກການລ້ຽງສັດນ້ອຍສັດໃຫຍ່ 1 ຕື້ກວ່າກີບ ແລະ ລາຍຮັບຈາກການບໍລິການທັງໝົດ 2 ຕື້ກວ່າກີບ. ພ້ອມດຽວກັນນີ້ກໍໄດ້ຜ່ານແຜນດຳເນີນງານປະຈຳປີ 2026 ຕື່ມອີກ. ຈາກນັ້ນປະທານກອງປະຊຸມໄດ້ມີຄຳຖາມເຈາະຈີ້ມໃຫ້ຜູ້ແທນກອງປະຊຸມໄດ້ພ້ອມກັນຜັດປ່ຽນກັນປະກອບຄຳຄິດຄຳເຫັນຕໍ່ກັບຮ່າງບົດສະຫຼຸບ ແລະ ທິດທາງແຜນການຂອງຄະນະບໍລິຫານງານສະຫະພັນນົບເກົ່າເມືອງຢ່າງກົງໄປກົງມາ ເພື່ອເຮັດໃຫ້ບົດສະຫຼຸບດັ່ງກ່າວຄົບຖ້ວນສົມບູນຂຶ້ນກວ່າເກົ່າ. ຕອນທ້າຍຂອງກອງປະຊຸມ, ສະຫາຍ ອຸ່ນແປງ ທຳມະໂນໄຊ ຮອງເລຂາພັກເມືອງ, ຜູ້ຊີ້ນຳອົງການຈັດຕັ້ງມະຫາຊົນຂັ້ນເມືອງ ໂອ້ລົມ, ຊຶ່ງກ່ອນອື່ນທ່ານໄດ້ຍ້ອງຍໍຊົມເຊີຍຜົນງານທີ່ຍາດມາໄດ້ໃນໄລຍະຜ່ານມາ ແລະ ທ່ານຍັງໄດ້ຮຽກຮ້ອງໃຫ້ສະມາຊິກສະຫະພັນນັກຮົບເກົ່າ ຈົ່ງພ້ອມກັນຮັກສາມູນເຊື້ອທີ່ຍາດມາໄດ້ໃນໄລຍະຜ່ານມາ, ສືບຕໍ່ຈັດຕັ້ງປະຕິບັດທິດທາງແຜນການປີ 2026 ໃຫ້ໄດ້ຮັບຜົນສຳເລັດ, ສືບຕໍ່ສ້າງຂະບວນການແຂ່ງຂັນ 3 ດີ 6 ຮັກສາ, ສືບຕໍ່ການສຶກສາອົບຮົມການເມືອງນຳພາແນວຄິດ, ສືບຕໍ່ສ້າງຄວາມສາມັກຄີພາຍໃນສະມາຊິກ ພາຍໃນສະຫະພັນນັກຮົບເກົ່າລະຫວ່າງເມືອງ ແລະ ບ້ານ ໃຫ້ມີຄວາມເຂັ້ມແຂງຂຶ້ນເທື່ອລະກ້າວ. ກອງບັນຊາການປ້ອງກັນຄວາມສະຫງົບເມືອງຍອດອູ ສົມທົບກັບ ປກສ ແຂວງ ທຳລາຍສວນຝິ່ນເມືອງຍອດອູ ແຂວງຜົ້ງສາລີ. ເພື່ອປະຕິບັດຕາມຂໍ້ຕົກລົງຂອງກະຊວງປ້ອງກັນຄວາມສະຫງົບ ສະບັບເລກທີ 1997/ປກສ ລົງວັນທີ 9 ພະຈິກ 2022 ວ່າດ້ວຍການເພີ່ມທະວີສະກັດກັ້ນຕ້ານຢາເສບຕິດ, ການປູກຝິ່ນ, ກັນຊາ ແລະ ການລັກລອບຊື້ຂາຍຢາເສບຕິດ. ອີງຕາມແຈ້ງການຂອງຫ້ອງການກວດກາ ແລະ ຄວບຄຸມຢາເສບຕິດ ຕິດພັນກັບການຈັດຕັ້ງປະຕິບັດວາລະແຫ່ງຊາດ ວ່າດ້ວຍການສະກັດກັ້ນ ແລະ ແກ້ໄຂບັນຫາຢາເສບຕິດແຕ່ປີ 2021 ຫາ 2023 ໃຫ້ປາກົດຜົນເປັນຈິງນັ້ນ. ມາໃນຕອນເຊົ້າຂອງວັນທີ 4 ກຸມພາ 2026 ຜ່ານມານີ້, ພະແນກກວດກາ ແລະ ຄວບຄຸມຢາເສບຕິດ ກອງບັນຊາການປ້ອງກັນຄວາມສະຫງົບແຂວງຜົ້ງສາລີ ຈຶ່ງໄດ້ສົມທົບກັບກຳລັງປ້ອງກັນຊາດປ້ອງກັນຄວາມສະຫງົບເມືອງຍອດອູ ແລະ ພາກສ່ວນທີ່ກ່ຽວຂ້ອງ ລົງທຳລາຍສວນຝິ່ນທີ່ປະຊາຊົນລັກລອບປູກຢູ່ບ້ານພານ ເຂດພູຕາຊານ ຫົວນ້ຳຕອງ ເມືອງຍອດອູ ແຂວງຜົ້ງສາລີ, ໂດຍການນຳພາຂອງທ່ານພັນໂທ ລີ ປັນແກ້ວ ກຳມະການປະຈຳພັກເມືອງ, ຫົວໜ້າກອງບັນຊາການປ້ອງກັນຄວາມສະຫງົບ, ມີທ່ານ ສົມຫວັງ ສຸວິໄລ ກຳມະການພັກແຂວງ, ເລຂາຄະນະບໍລິຫານງານພັກເມືອງຍອດອູ, ພ້ອມດ້ວຍພະນັກງານນັກຮົບສອງກຳລັງປ້ອງກັນຊາດປ້ອງກັນຄວາມສະຫງົບເມືອງ, ຕະຫຼອດຮອດອົງການປົກຄອງເມືອງ ແລະ ອຳນາດການປົກຄອງບ້ານ ເຂົ້າຮ່ວມຢ່າງຫຼວງຫຼາຍ. ພາຍຫຼັງໄດ້ຮັບການລາຍງານຈາກພົນລະເມືອງດີວ່າ ໄດ້ມີປະຊາຊົນຢູ່ພາຍໃນເມືອງ ຍັງມີການລັກລອບປູກຝິ່ນເປັນຈຳນວນຫຼວງຫຼາຍ. ດັ່ງນັ້ນ, ເຈົ້າໜ້າທີ່ຈຶ່ງໄດ້ລົງກວດກາແຫຼ່ງຂ່າວດັ່ງກ່າວ ເຫັນວ່າມີມູນຄວາມຈິງ, ຈຶ່ງໄດ້ສົມທົບກຳລັງລົງກວດກາພື້ນທີ່ເປົ້າໝາຍຕົວຈິງ, ພົບວ່າຍັງມີປະຊາຊົນຈຳນວນໜຶ່ງຍັງລັກລອບປູກຝິ່ນຈຳນວນ 21 ຕອນ, ມີເນື້ອທີ່ 9.8 ເຮັກຕາ, ຈຶ່ງໄດ້ພ້ອມກັນລົງທຳລາຍດ້ວຍວິທີການໃຊ້ໄມ້ຟາດ, ຜ່າຖາງຕົ້ນ, ດອກ, ໝາກ ແລະ ຫຼົກຕົ້ນຖິ້ມ ເພື່ອບໍ່ໃຫ້ເຈົ້າຂອງເກັບກູ້ຜົນຜະລິດ ແລະ ໝາກຝິ່ນໄປເປັນແນວພັນ, ພ້ອມທັງສຶກສາອົບຮົມກ່າວເຕືອນ ແລະ ຊີ້ແຈງຜົນຮ້າຍ ໄພອັນຕະລາຍຂອງຢາຝິ່ນ ໃຫ້ປະຊາຊົນທີ່ລັກລອບປູກຝິ່ນໄດ້ຮັບຮູ້ ເຂົ້າໃຈຢ່າງເລິກເຊິ່ງ. ຢາຝິ່ນເປັນສານກະຕຸ້ນທີ່ອອກລິດຮຸນແຮງຕໍ່ລະບົບປະສາດ, ເປັນສານຕັ້ງຕົ້ນໃນການຜະລິດຢາເສບຕິດປະເພດຢາບ້າ, ເຮໂຣອິນ ແລະ ເປັນສານປະສົມໃນການຜະລິດສານເສບຕິດ ປະເພດອື່ນໆທີ່ຜິດກົດໝາຍ ແລະ ເກືອດຫ້າມໃນສາທາລະນະລັດປະຊາທິປະໄຕປະຊາຊົນລາວ. ບັນຫາຢາເສບຕິດເປັນບັນຫາຕົ້ນຕໍທີ່ພາໃຫ້ເກີດປາກົດການຫຍໍ້ທໍ້ໃນສັງຄົມ ເປັນຕົ້ນແມ່ນ ຂີ້ລັກງັດແງະ, ປຸ້ນຈີ້ຊິງຊັບ, ລັກຊັບ, ຄາດຕະກຳ, ຂົ່ມຂືນກະທຳຊຳເລົາ. ບັນຫາດັ່ງກ່າວນີ້ໄດ້ສົ່ງຜົນໂດຍກົງຕໍ່ສະພາບຮ່າງກາຍ ແລະ ສ້າງຄວາມວຸ່ນວາຍໃນສັງຄົມ. ດັ່ງນັ້ນ, ຈຶ່ງໄດ້ຮຽກຮ້ອງມາຍັງທຸກພາກສ່ວນໃນສັງຄົມຈົ່ງມີສ່ວນຮ່ວມໃນການຈັດຕັ້ງປະຕິບັດວາລະແຫ່ງຊາດ ວ່າດ້ວຍການສະກັດກັ້ນ ແລະ ແກ້ໄຂຢາເສບຕິດໃຫ້ຫຼຸດນ້ອຍຖອຍລົງໄປຈາກສັງຄົມເທື່ອລະກ້າວ. ເຈົ້າ, ທີ່ທ່ານຮັບຟັງຜ່ານໄປນັ້ນກໍແມ່ນຂ່າວເດັ່ນປະຈຳອາທິດ. ທີ່ນີ້ວິທະຍຸແຂວງຜົ້ງສາລີ, ລາຍການຂ່າວພາກນີ້ໝົດລົງພຽງເທົ່ານີ້. ວຽງສະຫວັນ ອ່ານ.